ໂອເຄທຸກຄົນ, ຄລິບນີ້ເກດກໍຈະເດີນທາງໄປທີ່ເມືອງອະນຸວົງ ແຂວງໄຊສົມບູນເດີ. ຕອນນີ້ເກດຢູ່ບ້ານເນາະ, ຢູ່ທີ່ບ້ານສີບຸນເຮືອງ ເມືອງທ່າໂທມ ແຂວງໄຊສົມບູນ. ດຽວຈະຖ່າຍມາໃຫ້ເບິ່ງວ່າເສັ້ນທາງມັນຍາກສ່ຳໃດຊ່ວງນີ້ນະ. ໂອ້ໂຫ ໂຄດຍາກເລີຍເສັ້ນທາງນະ. ກໍຄືຕອນເກດອອກຈາກບ້ານຫັ້ນເວລາ 2 ໂມງ 00 ເນາະທຸກຄົນ. ແລ້ວກໍກ່ອນຈະເດີນທາງໄປຮອດບ້ານປູນະ ໃຊ້ເວລາເປັນຊົ່ວໂມງທຸກຄົນເອີຍ. ໄກກໍບໍ່ໄດ້ໄກເດ້ ແຕ່ວ່າເສັ້ນທາງໂຄດຍາກເລີຍ ເພາະວ່າເຂົາເຈົ້າເຮັດເສັ້ນທາງໃໝ່ ແປງທາງໃໝ່ເດ້ຫັ້ນນະ. ຫຼັງຈາກນັ້ນຂ້ອຍກໍໄດ້ແວະຕະຫຼາດບ້ານປູໜ້ອຍໜຶ່ງທຸກຄົນ ເລາະເບິ່ງ ແຕ່ກໍບໍ່ໄດ້ຊື້ຫຍັງ ຮູ້ສຶກວ່າຖາມລາຄາແລ້ວມັນແພງເກີນໄປຫັ້ນນະ. ຫຼັງຈາກນັ້ນກໍໄດ້ອອກເດີນທາງຕໍ່ທຸກຄົນ ເດີນທາງຈາກບ້ານປູມາຫາທ່າວຽງໄຊ ກໍໃຊ້ເວລາປະມານ 30 ນາທີທຸກຄົນ. ເສັ້ນທາງກໍຄືເກົ່າ ຍາກຄືເກົ່າ ແຖວພຽງຕາ ແຖວຫາດສາມຄອນ ຂີ່ໄວບໍ່ໄດ້ເລີຍທຸກຄົນ ໄດ້ຄ່ອຍໄປ ເພາະວ່າຂຸມມັນເລິກແຮງແຖວນັ້ນນະ. ແລະຕັດພາບມາຕອນນີ້ ພວກຂ້ອຍກໍຮອດບ້ານວຽງທອງແລ້ວເດີ ຮອດບ້ານວຽງທອງ ສາມແຍກໄປໄຊສົມບູນເນາະ ໄປຊື່ຈະໄປຊຽງຂວາງ ແລ້ວກໍແຍກຊ້າຍຈະໄປໄຊສົມບູນທຸກຄົນ. ໃຊ້ເວລາຕັ້ງແຕ່ລຸກທ່າໂທມມາຮອດບ້ານວຽງທອງປະມານ 2 ຊົ່ວໂມງທຸກຄົນ. ນີ້ນະທຸກຄົນ ເດີນທາງຊ່ວງນີ້ກໍຈະມີຂີ້ຝຸ່ນໂຄດຫຼາຍ ແລ້ວກໍມີຫີນຟູທຸກຄົນເນາະ. ໂອ້ນະ ປ້າ ເບິ່ງເສັ້ນທາງ ເບິ່ງຫົວເຂົາຈະວ່າສັ່ນຕຶກໆໆໆເລີຍນະເນຍ ນັ່ງກົ້ນກໍຈົນບໍ່ຕິດເບາະ ເພາະວ່າທາງມັນຍາກ. ຫຼັງຈາກທີ່ເດີນທາງຈາກສາມແຍກວຽງທອງມາຮອດນີ້ກໍຮອດຕາດກູດເດີທຸກຄົນເດີ ໃຊ້ເວລາປະມານ 30 ນາທີເນາະ. ອາກາດກໍຖືວ່າຄ່ອນຂ້າງຈະໜາວຫຼາຍ ເພາະວ່າຕອນນີ້ເຮົາຂຶ້ນມາສູງເຕີບ. ສ່ວນວ່າເສັ້ນທາງແຕ່ຕາດກູດໄປຮອດບ້ານອອມແມ່ນຈະເປັນທາງຢາງເດີທຸກຄົນເນາະ ເຂົາເຈົ້າປູທາງຢາງດີ ຈົນວ່າໃກ້ຈະຮອດບ້ານອອມແລ້ວທຸກຄົນ ເຫຼືອປະມານ 2-3 ຫຼັກນີ້ແຫຼະ ທີ່ວ່າຍັງເປັນທາງຂີ້ລາຍຢູ່ຫັ້ນນະ. ຕັດພາບມາຕອນນີ້ກໍຄືຮອດບ້ານນາອອມແລ້ວເດີທຸກຄົນ. ສ່ວນວ່າເສັ້ນທາງຈາກບ້ານນາອອມໄປຮອດບ້ານພູຫາຊ້າງ ກໍຄືຈະເປັນທາງຢາງເນາະທຸກຄົນເນາະ ຈະບໍ່ມີທາງຍາກຫຼາຍແລ້ວ ຍັງແຕ່ໃກ້ຈະຮອດບ້ານພູຫາຊ້າງຫັ້ນແຫຼະ ຈະເປັນທາງຍາກໜ້ອຍໜຶ່ງ ແຕ່ກໍຖືວ່າໂອເຄແລ້ວມາຮອດນີ້ນະ. ສ່ວນການເດີນທາງຈາກບ້ານນາອອມມາຫາບ້ານພູຫາຊ້າງ ແມ່ນໃຊ້ເວລາປະມານ 20 ປາຍນາທີທຸກຄົນ ເພາະວ່າມັນເປັນທາງຢາງເດ້ເນາະ ໄລຍະທາງກໍປະມານ 20 ປາຍກິໂລທຸກຄົນ. ແລະຕອນນີ້ຂ້ອຍກໍໄດ້ຮອດແລ້ວເດີ ບ້ານພູຫາຊ້າງ ເມືອງອະນຸວົງເນາະ ເຊິ່ງການເດີນທາງກໍໃຊ້ເວລາປະມານ 4-5 ຊົ່ວໂມງທຸກຄົນເອີຍ. ຊ່ວງນີ້ໄລຍະທາງນະ ທາງກໍຖືວ່າຄ່ອນຂ້າງຈະເປັນຂີ້ມົ້ນຂີ້ຝຸ່ນ ແລ້ວກໍມີຫີນຟູຫຼາຍ. ໂອເຄທຸກຄົນ ຄລິບນີ້ກໍຈະປະມານນີ້ ມາຮອດເຮືອນກໍຫິວເຂົ້າເນາະ ຂໍເວລາໄປກິນເຂົ້າກ່ອນນະ.